ໄດ້ ຊື້ມາປ່ຽນ ປ່ຽນ. ໄຟຢູ່ໃສ? ໄຟໃຊ້ໄດ້ ຕົວໃຊ້ແລ້ວຄື ຕໍ່ໃສ່ເນາະ. ຈຸດບ່ອນທີ່ເພິ່ນ ອັນນີ້ ຊາວດອນເນາະ ຊາວດອນກະ 410,000 ເນາະ. ໂດຍ. ກະໃຫ້ກັບທາງເຈົ້າທີ່ໄປຕໍ່ຫືດຕໍ່ຢາ ເລື່ອງຈະລອດຈະແຈດແຫຼະເນາະ. ເອົາ ເຈົ້າທີ່ເອີຍ. ໃຫ້ ລາວມີລູກຈັກຄົນກໍ ອັນນ່າ ພີ່ນ້ອງເອີຍ ຜູ້ຊ່ວຍນະ? ມາ ສີ່ຄົນ. ສີ່ຄົນ ພໍ້ກັນອີກ ເຈົ້າເປັນກົກບໍ່? ເຮົາເປັນຄົນ ສ່ວນບ່າວຈິດ ຄົນທີສອງ ສາວນີນາເນາະ ແລ້ວກໍບ່າວຄຳເພິ່ນເຂົ້າມາຫາເບິ່ງໃນຄອບຄົວຜູ້ທີ່ເສຍຊີວິດ. ມາເບິດແລ້ວ ມາເບິດທຸກຄົນແລ້ວ. ມາເບິດທຸກຄົນແລ້ວ. ແລະກໍພໍຮູ້ເລື່ອງລາວຢູ່ເດີນ້ອງເດີ ເສຍອົກເສຍໃຈນຳເນາະ. ກະເຫັນຢູ່ພີ່ນ້ອງ ມື້ວານນີ້ກະມາກະເຫັນຢູ່ນີ້ແຫຼະ ແລ້ວກະມອບໃຫ້ກັບທາງເຈົ້າໜ້າທີ່ເພິ່ນດຳເນີນການແຫຼະ. ແຕ່ວ່າມື້ນີ້ຈຸດປະສົງອ້າຍມາມື້ນີ້ກະມີຜູ້ໃຫຍ່ ຜູ້ທີ່ວ່າເພິ່ນເຮັດເຮືອນເຮັດຊານຫັ້ນແຫຼະເດີເນາະ ຜູ້ເພິ່ນເຮັດເຮືອນເຮັດຊານນີ້ ເພິ່ນໃຫ້ມອບວຽກບໍ່ຈິດມາມື້ນີ້ເນາະ. ຄືຝາກເງິນມາໃຫ້ບໍ່ຈິດຈຳນວນໜຶ່ງນະ ຄືໃຫ້ກັບທາງຊ່າງແກ້ວນີ້ ພາເຕັ້ນພາແລ່ນເລື່ອງຫຍັງເກາະ ພາກັນເຮັດຕົ້ນເຮັດກັນບໍ່? ຕົ້ນເຮັດກັນ. ເຮັດຕົ້ນເຮັດ ເຮັດຕົ້ນເຮັດກັນນີ້ ຄືເຮົາຊິເຮັດຈັກມື້ນີ້ ຫຼືວ່າແບບໃດນີ້ນະ? ມື້ໃດກໍໄດ້. ມື້ໃດກໍໄດ້ບໍ່ໂຕນີ້? ແມ່ນ. ອໍ. ເຮົາຊິໄປຖວາຍເພິ່ນໄດ້. ນັ້ນນະ. ນັ້ນແຫຼະ ພີ່ນ້ອງ ບັດນີ້ລູກເຕົ້າໃຜຊິມາຢູ່ບັດນີ້? ນ້ອງມາຢູ່ບໍ່? ແມ່ນ. ປູນເນາະ ປູນກໍປູນບໍ່ນະ? ປູນ ປູນເຂົາວ່າກຽມຊິຫົວນັ້ນແຫຼະ. ອໍ. ຍັງຫຼາຍຢ່າງຢູ່ ພວກມັນກໍທັນຍັງເທຄານ ພຸ້ນອີກເນາະ ພຸ້ນກໍຍັງຊິກໍ່ອີກແມ່ນບໍ່? ເທຄານ ເທຄານແຕ່ຂະໜາດ ແຕ່ທັງຫຼາຍໜ້າຈະເທຄານແລ້ວກໍ ມັນຍັງຫຼາຍຂັ້ນຕອນຢູ່ເນາະ. ແຕ່ງເຮັດຮຽບຮ້ອຍແລ້ວ ຕ້ອງໃສ່ບົວໄປໃສ່. ນີ້ກັບນ້ອງນີ້ມາແຕ່ໄທ. ໂດຍ. ມາແຕ່ໄທ ແລ້ວຍັງຊິໄປອີກຢູ່ບໍ່ນ້ອງ? ບໍ່ໄປແລ້ວ. ບໍ່ໄປແລ້ວແມ່ນບໍ່? ໂດຍ. ເຈົ້າ ໂອ້ ທີເຫຼືອງຈະລອດຢູ່ນີ້ ເບິດແລ້ວຢານະ. ເພິ່ນວ່າເບິດແລ້ວ. ເບິດແລ້ວ. ໂອ້ ກິນຢາຕະຫຼອດເລີຍເນາະ. ຢາທຸກເດືອນເດ້. ຕໍ່ທຸກເດືອນຕິ. ແມ່ນໄດ້ໄປຕໍ່ຕິ. ແລ້ວເປັນຫຍັງກໍນ້ອງອັນນີ້ ພະຍາດລາວ? ໜ້າຈະເປັນຂາດເລືອດ. ຂາດເລືອດບໍ່? ໂດຍ. ອໍ ມີໂລກປະຈຳຕົວໄດ໋ ແມ່ເພິ່ນໂທມາລົມວ່າເຂົາມີໂລກປະຈຳຕົວ. ນີ້ເນາະ. ໂດຍ. ຈັກປີແລ້ວກໍ? 9. 9 ປີແລ້ວໄດ໋. ອ່ານລາວຕ່ຳເບິ່ງໄປເນາະ. 6 ປີໄດ໋. 6 7 ປີນີ້ແຫຼະໄປຊະ. 9 ປີແລ້ວ. ຄືປະມານ 5 6 ປີເນາະ. 9 ປີແລ້ວ. ຄົນອັນນີ້ເດ້ ມັນປານກິນເລືອດບໍ່ ເພິ່ນເອີ້ນຫຍັງເກາະ ເປັນປານກິນເລືອດມາແຕ່ນ້ອຍ. ມື້ກິນຂ້າວໄທ ມັກກິນຂ້າວໄທຈັກ. ມີຊື່ຫຍັງເກາະ ຊື່ຄຳບໍ່? ຊື່ຄຳນີ້ເປັນໃຜ? ເປັນອ້າຍກົກ. ອ້າຍກົກ ເພິ່ນຍັງບໍ່ທັນສ້າງຄອບຄົວບໍ່? ຍັງ. ຜູ້ຊາຍນີ້ມີຈັກຄົນເກາະ? ຜູ້ຊາຍສາມ ຜູ້ຍິງໜຶ່ງ. ອັນສາມຄົນນີ້ຄືເພິ່ນ ຫຼັງຈາກນີ້ຄືເພິ່ນກໍຊິຢູ່ນີ້ບໍ່ ຫຼືວ່າຈັ່ງໃດ? ແຕ່ເກົ່າເພິ່ນໄປວຽກ ເພິ່ນໄປເຮັດງານບໍ່? ແຕ່ເກົ່າອ້າຍຫາກັບໄປໄດ້ 2 ເດືອນ ແລ້ວກໍພໍດີແມ່ເສຍ ແລ້ວກໍກັບມາພ້ອມກັນ. ໂອ້ ພຸ້ນແຫຼະ ມີແຕ່ເລື່ອງແບບນີ້ກໍດຽວເຮົາຊິຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນອີກເທື່ອເນາະ. ດຽວເວົ້າໄປໃນເລື່ອງ ມັນຊິເປັນໄປກ່ອນ ພີ່ນ້ອງເອີຍເນາະ. ເລື່ອງອື່ນດຽວຈັ່ງວ່າກັນ. ມອບໝາຍກ່ອນເນາະ. ເອົາຕົວມອບໝາຍກ່ອນ. ແຕ່ວ່າພໍຕອນນີ້ນະ ຮູ້ແລ້ວວ່າລູກເຕົ້າເພິ່ນມາຢູ່ນີ້ເບິດສູ່ຜູ້ສູ່ຄົນແລ້ວ ມີແຕ່ວ່າຊ່ອຍກັນເຮັດວຽກເຮັດງານໃຫ້ມັນຈົບເນາະ ໃຫ້ມັນຈົບ. ແຕ່ວ່າອັນນີ້ຄືເພິ່ນຊິງານສາມມື້ແມ່ນບໍ່? ສອງມື້ບໍ່? ສອງ. ສອງ ເປັນມື້ ຫຼືວ່າສອງມື້. ສອງມື້. ອັນນີ້ເພິ່ນກໍສາມຄືນແລ້ວ. ສາມຄືນບໍ່? ອັນນີ້ເພິ່ນຢູ່ນຳກັນ ແຕ່ຊາວບ້ານກໍມາແຕ່ສອງຄືນ. ແຕ່ວ່າຍາດຕິພີ່ນ້ອງເຮົາກໍຢູ່ອຸ່ນກັນເນາະ. ແມ່ນ. ຢູ່ ຄືອາທິດເນາະ ການນັ່ງຢູ່ຫັ້ນນະ. 7-8 ມື້ນີ້ແຫຼະ. ດຽວເຮົາປະກັນງ່າຍ. ແມ່ນຢູ່ແຫຼະ ນັ້ນແຫຼະຊະພີ່ນ້ອງເອີຍເນາະ ມື້ນີ້ກະ ແຕ່ວ່າຄືໃນເລື່ອງດິນເດ້ຊະນ້ອງ ໃນເລື່ອງນີ້ຄືເພິ່ນຄ່າເທົ່າໃດກໍ ລາຄາ ຈ່າຍເພິ່ນໄປແລ້ວບໍ່? ບໍ່ໄດ້ຈ່າຍ ໂຕດິນນີ້ ຍັງ ຍັງບໍ່? ບໍ່ໄດ້ຈ່າຍເລີຍ. ເວົ້ານຳເພິ່ນເທົ່າໃດກໍ? ເຮົານະບໍ່ຮູ້ຫຍັງ ບໍ່ຮູ້ຫຍັງເລີຍ. ເພາະວ່າຕົວນີ້ແມ່ນນາຍບ້ານເປັນຜູ້ໂທມາ. ໂອ້ ນາຍບ້ານເປັນຜູ້ໂທມາ ແລ້ວກໍຜ່ານກັນໄປທາງບ້ານ ພາກັນຕົກລົງນະ ມາເລີຍວ່າ ອັນນີ້ກໍໄດ້ ເຊັນໄວ້ກ່ອນເນາະ ແລ້ວດຽວຮູ້ເພິ່ນວ່າເອົາມາໂລດ ຢາກຮັບຮູ້ຄືກັນ ກໍຈະໄດ້ຮັບຮູ້ ແຕ່ວ່າບໍ່ໄດ້ຖາມລາຄາວ່າເຈົ້າຊິເກັບມາເທົ່າໃດ ອາດຊິບໍ່ຄາດເກີນຄື ແຕ່ເກົ່າດອກ ບໍ່ເກີນ 7 ຫຼື 8 ແສນ. ຄັບ ຄືວ່າແປດ ເຂົາກໍບໍ່ໄດ້ ແຕ່ວ່າໃນເລື່ອງໜີ້ສິນນີ້ລະ ເປັນຈັ່ງໃດ? ໜີ້ສິນກໍຊິມີຢູ່ ເພາະວ່າການກິນເຮົາເດ້ ເອົາໝູເອົາຫຍັງມາ ເປັນເປັນນົວກໍໄປເອົາມາ ລວມເບິດເທົ່າໃດ? ຍັງບໍ່ໄດ້ລວມ ລວມນະ ມື້ອື່ນໜ້າຈະຮູ້ ເພາະວ່າຍັງບໍ່ໄດ້ແລ້ວ. ຍັງບໍ່ແລ້ວຕິ? ໂດຍ. ກໍຄືຊິຫຼາຍເຕີບແມ່ນບໍ່? ໂດຍ. ເອົາມາກ່ອນເລີຍຫັ້ນນະພີ່ນ້ອງ ມາໃຫ້ໝໍກິນມື້ຄືນນີ້ກໍ ດີຈັ່ງລວບລວມບາດດຽວເລີຍນະເນາະ ມັນແລ້ວວຽກແລ້ວງານກ່ອນເນາະ. ໃຫ້ສາທາງສະເພາະເດ້ ສະເພາະໄປເບິ່ງຄວາຍ. ໂອ້ ວຽກລາວເນາະ. ຄວາຍລາວກໍຫຼາຍຕົວນີ້ເດ້. ແຕ່ທາງທາງແມ່ນະ ໂອ້ ແມ່ຕູ້ເນາະ ວ່າແລ້ວກັນເນາະ. ແລ້ວ ປີແລ້ວນີ້ແມ່ຕູ້ເສຍ ມັນໄລ່ກັນເລີຍ ໄລ່ກັນເລີຍເນາະ. ກໍເລີຍລາວກໍກະທົບແຮງ. ເລື່ອງເຂົ້າເລື່ອງນ້ຳເດ້ສະ ເປັນຈັ່ງໃດ ໃນຄອບຄົວກໍຊື້ກິນຄືເກົ່າແມ່ນບໍ່? ເອົາ ສາພີ່ນ້ອງເອີຍເນາະ ມີແຕ່ຊິປະມານນີ້ແຫຼະ ມີແຕ່ວ່າມື້ນີ້ດຽວຊິມອບເງິນໃຫ້ຈຳນວນໜຶ່ງເດີ ໃຊ້ຈ່າຍແກ້ໄຂໄປເບື້ອງຕົ້ນໄປກ່ອນເນາະ. ເປັນຈັ່ງໃດກໍດຽວລໍຟັງເບິ່ງກັບທາງຜູ້ຫຼັກຜູ້ໃຫຍ່ ຫຼືວ່າ FC ເພິ່ນໃຫ້ຄຳຄິດເຫັນມານຳຫຼັງພີ່ນ້ອງເອີຍເນາະ. ດຽວເພິ່ນຝາກເງິນມາໃຫ້ບໍ່ຈິດ ກໍເບິ່ງ ຈະໄປຮຽນໄປຈ້ະ 10 ກໍໄດ້ເນາະ 10 ກໍແຕກໄດ້ ເງິນຫຼັກ ໂອ້ຍ ເອົາເງິນຫຼັກຮຽນໄປທົ່ວເລີຍເນາະ. ເອົາໃຫ້ ເຮັດເຍອະບໍ່ຈິດ ຮະ ຍັດບໍ່ເຂົ້າຖົງບໍ່ຈັກ ໂອ້ ຢູ່ນີ້ເນາະ ເນາະ ວ່າແຕ່ຍັດຖືກ ຍັດບໍ່ຖືກຖົງເນາະ. ໂອ້ຍ ມັນນ້ອຍ ໂອ້ຍ ຖົງໃຫຍ່. ອັນນີ້ນະ ເປັນເງິນເພິ່ນຝາກມາໃຫ້ບໍ່ຈິດນະ ຕົວນີ້ 170 ເນາະ 170 ດອນ. ມີແບ່ງເພິ່ນກະໃຫ້ບໍ່ຈິດຄ່ານ້ຳເມືອກນ້ຳມັນມາ ແລ້ວກະໃຫ້ບໍ່ຈິດແບ່ງນະ ແບ່ງກັນຫັ້ນນະ. ທັງຊ່າງແກ້ວ ບອກທັງຊ່າງແກ້ວນຳແດ່ເດີ ວ່າຊັ້ນ. ອັນໃດທີ່ວ່າມັນຂາດຕົກບົກຜ່ອງ ອັນໃດພໍຊ່ວຍເຫຼືອກັນໄດ້ກະພາກັນເຕັ້ນແລ່ນຊ່ວຍກັນ ວ່າຊັ້ນຫັ້ນນະ. ກະເລີຍວ່າເປັນເງິນຈຳນວນ 50 ເນາະ 50 ດອນ 50 ດອນກະ 1 ລ້ານກັບ 50 ພັນເນາະ. ໂດຍ. ອັນນີ້ເປັນເງິນຂອງທາງສາມີເພິ່ນເດີ ຊ່າງແກ້ວເດີ. ນີ້ມອບໃຫ້ເຈົ້າ ຄັນວ່າມີອັນໃດປຶກສາກັນກະຊ່ວຍກັນຫັ້ນແຫຼະເນາະ. ທາງຊ່າງແກ້ວ ໂອເຄ ແລ້ວກະແມ່ເພິ່ນ ອັນນີ້ຄືກັນ 1 ລ້ານກັບ 50 ພັນຄືກັນເນາະ. ມອບໃຫ້ກັບທາງເຖົ້າຄຳເພິ່ນບໍ່ຢູ່ເນາະ. ນ້ອງຫຍັງ ເຖົ້າຄຳບໍ່ຢູ່ກະ ນີ້ນ້ອງຫຍັງເຈົ້ານະ? ຊື່ນ້ອງຄອງ ນ້ອງຄອງ. ໂດຍ. ຄຳຄອງເນາະ. ໂດຍ. ຄຳຄອງ ຄຳຄອງ ຄຳດີຄອງມະນີ ຄຳດີຄອງມະນີ ໂອທີ ບໍ່ແມ່ນໂອທີເນາະ ແລ້ວກະບຸນມີ ແລ້ວກະໂອທີ ບຸນມີ ບຸນມີກ່ອນເນາະ ບຸນມີກັບໂອທີ. ຜູ້ຊ່ວຍນີ້ ຊື່ແນວໃດກໍ ຄຳໝັ້ນ ຄຳໝັ້ນ. ໂດຍ. ຜູ້ຊ່ວຍວ່າຊັ້ນ ມີແຕ່ຜູ້ຊ່ວຍ ຜູ້ຊ່ວຍ. ເຄີຍເອີ້ນເດ້ ເພາະວ່າລາວຊ່ອຍງານເກັ່ງຫັ້ນນະ ເອີ້ນຜູ້ຊ່ວຍ. ໂອ້ ວຽກລາວຄັກໃດ໋ ລາວເຮັດວຽກນະ ລາວປູ ລະອຽດວ່າຊັ້ນ. ເຮົານີ້ ເຮົາກໍຖືວ່າຮັບໜ້າທີ່ເປັນສະພານບຸນເນາະ ເວລາຊ່າງເຮັດນີ້ ລາວປັດຖູ ລາວນີ້ເຮັດໃຫ້ ເອີຍ ຍ້ອງລາວຢູ່. ກະຜູ້ໃຫຍ່ເພິ່ນກະໃຫ້ເຖົ້າຄຳມັນແຫຼະ ແຕ່ວ່າກະເຖົ້າຄຳບໍ່ຢູ່ ກະ ເອື້ອຍນ້ອງເຮົາເນາະ ມີຫຍັງກໍບອກກັນຫັ້ນແຫຼະ ວ່າເງິນປະໄວ້ນຳນາງຄອງເນາະ. ໂອເຄເດີນ້ອງເດີ ໂອເຄ ແລ້ວກໍເຖົ້າໂອທີເນາະ ອັນນີ້ບໍ່ໃຫ້ແລ້ວກໍຢ່າ ເຖົ້າໂອທີນະ ນີ້ ຂ້ອຍກໍມີຄືກັນ. ໂອ້ ໂອທີກໍມີບໍ່? ເຖົ້າໂອທີນີ້ 20 ດອນເນາະ 20 ດອນກໍ 410,000 ເນາະ. ໂດຍ ກໍໃຫ້ກັບທາງເຖົ້າໂອທີໄປຕໍ່ຫືດຕໍ່ຢາ ເລື່ອງຈະລອດຈະແຈດແຫຼະເນາະ. ເອົາ ເຖົ້າໂອທີເອີຍ ແມ່ຕູ້ເດີ ແມ່ຕູ້ເພິ່ນຝາກເງິນມາໃຫ້. ຂອບໃຈແມ່ຕູ້ເດີ. ຂອບໃຈ. ຢານີ້ໄປເອົາຢູ່ໃສ ທາງເຈົ້າເພິ່ນ? ຄລີນິກ. ຄລີນິກ ຈະເປັນຄລີນິກ. ຄລີນິກເມືອງເກົ່າເລີຍເນາະ ລາວວຽດເມືອງເກົ່າ. ໂດຍ. ຄລີນິກໃຫຍ່ເລີຍ. ຄລີນິກໃຫຍ່ເລີຍເນາະ. ມັນບໍ່ຫາຍຂາດບໍ່? ບໍ່. ຮະ? ເປັນໂລກປະຈຳຕົວ. ເປັນໂລກປະຈຳ ຕົວ ແບບຕໍ່ຢາຕະຫຼອດ. ກິນຢາຕະຫຼອດ. ຄັນບໍ່ກິນເດ້? ບໍ່ກິນກໍ ສີເຫຼືອງ ສີຈ່ອຍ. ເຫຼືອງຈ່ອຍ. ຈ່ອຍລົງແລ້ວກໍເຂົ້າກໍບໍ່ກິນ. ເຂົ້າກໍບໍ່ກິນ. ເຮົາເອົາໃສ່ເລືອດບໍ່? ຄັນບໍ່ ສົມມຸດວ່າເອົາໃສ່ເລືອດໄດ້ຫຍັງ? ຍັງບໍ່ເຄີຍໃສ່ ບໍ່ເຄີຍໃສ່ ມີແຕ່ກິນຢາ. ມັນບໍ່ເຖິງຂັ້ນວ່າໃສ່ເລືອດເນາະ. ຍັງນ້ອຍຢູ່ເດ້. ຄັນໃສ່ເລືອດເພິ່ນກໍຊິບອກເນາະ. ຄັນແພດທ່ານໝໍເພິ່ນກໍ ເອີຍ ເນາະ ເບິ່ງໄປກ່ອນພີ່ນ້ອງເດີ. ໂຕນີ້ວ່າຊິຈັດແຈງແບບໃດເນາະ ໃຜຊິພາກັນຢູ່ເຮືອນຢູ່ຊານ ເອື້ອຍນ້ອງເປັນແນວໃດກະ ດຽວຕໍ່ໄປເຮົາກໍຍັງຊິໄດ້ຖ່າຍອັບເດດໃຫ້ກັບ FC ເບິ່ງຢູ່ດອກ. ເພາະທາງເຈົ້າແມ່ເພິ່ນ ເພິ່ນກໍເບິ່ງຢູ່ເດີນ້ອງໆເດີ. ໂດຍ. ເບິ່ງຢູ່ ແຕ່ວ່າເຮັດຕົ້ນຫັ້ນແຫຼະເນາະ ເຮັດຕົ້ນໄປໃຫ້ລາວ. ທາງແມ່ເພິ່ນກໍບໍ່ປະສົງອອກຊື່ອອກນາມ ແຕ່ວ່າທາງຄອບຄົວເພິ່ນຮູ້ຈັກກັນດີ. ກໍເຄີຍໄດ້ຄຸຍກັບເພິ່ນຢູ່ບໍ່ເຈົ້າກະ? ຄຸຍຢູ່ບໍ່? ໂອທີລະຄຸຍລະ ໂອທີ. ໂອທີນີ້ຄຸຍຕະຫຼອດເນາະ. ຄຸຍຕະຫຼອດ. ໂອທີຄຸຍຕະຫຼອດ. ມື້ອື່ນຜູ້ໃດເນາະໄດ້ກູ້ນີ້ເນາະ ແມ່ນບໍ່? ແມ່ນ. ມື້ຕອນແລງ. ແຕ່ວ່າເລື່ອງໜີ້ເລື່ອງສິນນະຍັງບໍ່ຮູ້ພີ່ນ້ອງເນາະ. ແມ່ນ. ເປັນຊີ້ນໝູ ເປັນເຄື່ອງຂອງກິນຫັ້ນແຫຼະເນາະ. ຄືຊິຫຼາຍຢູ່ຫັ້ນແຫຼະ ຄັນ ຫຼາຍຢູ່ ງົວຕົວໜຶ່ງ ໝູອີກ. ແມ່ນບໍ່? ຄົນຫຼາຍບໍ່? ຄົນຫຼາຍແທ້ບໍ່? ຫຼາຍເດ້ ຕອນເຊົ້ານະເຕັມ. ຄືມື້ວານນີ້ກໍທາງເຈົ້າໜ້າທີ່ມາ ເຮົາຕ້ອງຫາອາຫານການກິນໃຫ້ເພິ່ນ ເຮົາບໍ່ຫາກໍໄດ້ ນ້ຳໃນແລ້ວ ນ້ຳນີ້ກໍ ຕ້ອງມີຄົບເນາະ ນ້ຳແພັກນ້ອຍເນາະ. ເຈົ້ານາຍມາເຮົາຕ້ອງ ນັ້ນແຫຼະ. ວ່າໄດ້ຈັດແຈງເນາະ. ຈັດແຈງ. ນັ້ນແຫຼະ ມີແຕ່ມັນຜ່ານໄປແລ້ວກະເຮັດຈັ່ງໃດກັນພີ່ນ້ອງເອີຍເນາະ ກະຕົກໃຈນຳຄືກັນຫັ້ນແຫຼະ. ບໍ່ຄິດວ່າມັນຊິເປັນເລື່ອງລາວແບບນີ້ເກີດຂຶ້ນ. ມາແຕ່ໄທເນາະ ໄປເຮັດວຽກ ເຮັດວຽກຫຍັງນະ? ຂາຍນ້ຳປັ່ນ. ເຮັດວຽກຂາຍນ້ຳປັ່ນ. ໂດຍ. ວ່າມາດີກິນແລ້ວ. ເອົາເນາະ ນັ້ນແຫຼະເດີ ສະເດີພີ່ນ້ອງເດີເນາະ. ກໍຈັກຊິເວົ້າແນວໃດຕໍ່ເນາະ ມີແຕ່ການເຮືອນການຊານເພິ່ນນີ້ກໍຍັງບໍ່ທັນໄດ້ແລ້ວທັນທົ່ວຊ້ຳນະ. ຍັງມີແນວເຮັດຫຼາຍ. ຍັງບໍ່ໄດ້ສ່ຳນີ້ ເສົາກໍສ່ຳນີ້ເນາະ. ກຳລັງຊິຕົກແຕ່ງນະ. ດຽວເພິ່ນ ບ່ອນທີ່ວ່າເກີດເຫດບໍ່ ນ້ອງຊະລະ? ໂດຍ ນີ້ເພິ່ນອັດປະຕູໄດ້ເບົາ ອັດປະຕູໄດ້ທາງນີ້ ເຂົ້າບໍ່ໄດ້. ໂອ້ ອັນນີ້ເປັນຫ້ອງບໍ່ນີ້? ກໍຄືຢູ່ໃນເລີຍໄດ໋ອ້າຍ ກໍຄືຢູ່ໃນເລີຍໄດ໋. ບໍ່? ແມ່ນ ເພິ່ນໄດ້ທຳຮ້າຍຢູ່ໃນເລີຍ ກໍຄືທາງຍາຄູຍາຊາເພິ່ນກໍມາສູດຂວັນ. ບໍ່? ເພິ່ນສູດ ບໍ່ແມ່ນສູດເອົາບຸນ ເອົາບຸນເຮືອນຫັ້ນນະ ສູດໃຫ້ອອກໄປເບິດແລ້ວ ອອກໄປອັນ ຖິ້ມຕັດພີ່ຕັດນ້ອງແລ້ວນະ. ເອົາງ່າຍໆກໍຄືບໍ່ໃຫ້ອັນວົນວຽນຢູ່ນຳເຮືອນນຳຊານນີ້. ແມ່ນ ເພິ່ນສູດໃຫ້ເພິ່ນໄປສູ່ພະພູມທີ່ດີແລ້ວຫັ້ນນະ ໃຫ້ໄປສຸຄະຕິ. ແມ່ນ ນີ້ເດ້ພີ່ນ້ອງເອີຍເນາະ. ກໍຄືຢູ່ໃນນີ້ເລີຍ ຢູ່ໃນຫ້ອງເລີຍ. ວ່າຊິ ວນອ້າຍໄປຊອກມາຢູ່ ແຕ່ກະເພິ່ນປິດປະຕູແລ້ວ ເພາະວ່າມັນຍັງ ເວົ້າ ຂໍໂທດອ້າຍເດີ ມີກິ່ນມີຫຍັງເດ້. ໂອ້ ມັນຍັງມີກິ່ນຢູ່ ມັນມີກິ່ນ. ໂດຍ ຕາມປົກກະຕິເລີຍເນາະ ພີ່ນ້ອງເນາະ. ຈາກ ໂດຍ ທີ່ໄດ້ຍິນທາງອັນນ້ອງຊາຍຫຼ້າເພິ່ນວ່າມານີ້ ກໍຄຶດເຫັນພາບເລີຍແຫຼະ. ຈັ່ງໃດກໍໃຫ້ຜູ້ຊ່ວຍເດີໄປ. ແມ່ນໆໆ ບໍ່ໃຫ້ເປັນຫ່ວງເປັນໃຍທາງ ແມ່ນ ລູກທາງເຕົ້າເນາະ. ແມ່ນໆ ໃຫ້ເຈົ້າໄປຢູ່ໃນພົບພູມທີ່ດີເນາະ. ຂໍໃຫ້ເຈົ້າຢູ່ສະຫວັນຊັ້ນຟ້າພຸ້ນແຫຼະ. ບໍ່ໃຫ້ຫ່ວງ ບໍ່ໃຫ້ຫ່ວງເລື່ອງລູກເລື່ອງຫຼານເນາະ ໃຫ້ເຈົ້າໄປເກີດໃນພົບພູມທີ່ດີ ທີ່ດີເນາະ. ໂດຍ ເອົາ ໂອເຄເດີພີ່ນ້ອງ. ໄປ ສຳລັບຄລິບນີ້ຂໍໂຕໄປກ່ອນເນາະ. ເອົາ ບາຍບາຍເນາະ ບາຍບາຍ ສະບາຍດີພີ່ນ້ອງເນາະ.